ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ. ຄລິບນີ້ຂ້ອຍຈະມາເວົ້າກ່ຽວກັບຄົນລາວເຮົາເນາະພີ່ນ້ອງເນາະ, ກໍຄືຄົນລາວເຮົານີ້ເກັ່ງແຕ່ກັບຄົນລາວດ້ວຍກັນເນາະພີ່ນ້ອງ. ເຈີຄົນຕ່າງປະເທດນີ້ມາເຮັດກັບຄົນລາວນີ້ ບໍ່ກ້າແມ້ແຕ່ຈະອ້າປາກເວົ້າ, ງຽບກິບ, ບໍ່ວ່າຈະເປັນຄົນອິນຟູອີ່ຫຍັງກະຢ່າເນາະພີ່ນ້ອງເນາະ, ບໍ່ກ້າຈະໄປເອີ່ຍເວົ້າ, ບໍ່ກ້າຈະເອົາຄລິບໄປລົງດ້ວຍຊ້ຳບາງຄົນນະພີ່ນ້ອງ. ແຕ່ຄົນລາວດ້ວຍກັນນີ້ ໂອ້ໂຫ ຢ່າງກະເກັ່ງແທ້ເນາະ. ແຕ່ເຈີຄົນຈີນນີ້ໄປຕົບໄປຕີຄົນລາວດ້ວຍກັນນີ້ ໂອ້ໂຫ ບໍ່ມີໃຜທີ່ຈະກ້າເອົາໄປລົງເນາະພີ່ນ້ອງ. ອັນນີ້ຈາກຄຳວິຈານຂອງຄົນລາວບາງຄົນເນາະພີ່ນ້ອງເນາະ, ກໍເລີຍ ຂ້ອຍກໍຊິມາເວົ້າເລີຍມື້ນີ້ເນາະພີ່ນ້ອງເນາະ. ຄົນລາວເຮົານີ້ເນາະພີ່ນ້ອງເນາະ ເກັ່ງແຕ່ກັບຄົນລາວດ້ວຍກັນ, ແຕ່ກັບຄົນຈີນເອີຍ ຄົນຫວຽດເອີຍ ມາຢູ່ໃນປະເທດລາວນີ້ ໂອ້ໂຫ ຂ້ອຍບອກໄດ້ເລີຍ ຈາກປະສົບການທີ່ເຄີຍເຈີກັບຄົນຫວຽດຄົນຈີນນີ້ ເວລາຖຽງກັບຄົນລາວນີ້ ຖຽງສຽງດັງ ກະໂຈນໃສ່ຄືໝາຊິຂົບນີ້ເນາະພີ່ນ້ອງເນາະ. ອັນນີ້ເຄີຍທີ່ເຫັນເຂົາເຈົ້າຖຽງກັນຫັ້ນນະ, ເວລາຄົນຈີນເອີຍຖຽງກັບຄົນລາວ ຄົນຫວຽດຖຽງກັບຄົນລາວນີ້ນະ ຈະໃຊ້ສຽງດັງ ແລ້ວກໍຈະໃຊ້ແບບວ່າ ຈະຄ້າຍໆໃຊ້ອາລົມຫັ້ນແຫຼະ ຊິຕີຫັ້ນແຫຼະເນາະພີ່ນ້ອງເນາະ, ຈະຄຸກຄາມຊິຕີຫັ້ນແຫຼະເນາະ. ອັນນີ້ກໍຄົນລາວກັບຄົນຈີນ. ບັດນີ້ຄົນລາວເຮົາເປັນຫຍັງຈຶ່ງບໍ່ກ້າເວົ້າ ຈຶ່ງບໍ່ກ້າວ່າໃຫ້ກັບຄົນຈີນທີ່ມາທຳຮ້າຍຮ່າງກາຍຄົນລາວເຮົາເນາະພີ່ນ້ອງເນາະ, ມາຕີມາຍາດດິນດອນຕອນຫຍ້າອີ່ຫຍັງ ບໍ່ມີໃຜກ້າເວົ້າໄດ້. ອິນຟູອິນເຊີດັງໆ ແຮງງຽບກິບ ປະມານນີ້ເນາະພີ່ນ້ອງ. ບັດນີ້ຂ້ອຍຈະມາເວົ້າທຽບໃສ່ປະເທດໄທເນາະພີ່ນ້ອງເນາະ. ປະເທດໄທນີ້ນະ ຖ້າຄົນ ຫຍັງເອີ້ນວ່າ ຄົນໄທໂດນລັງແກ ໂດນຄົນຕ່າງຊາດລັງແກ ຫຼືວ່າໂດນຄົນຕ່າງປະເທດລັງແກເນາະ ເຂົາຈະຊ່ວຍເນາະພີ່ນ້ອງ. ແຕ່ວ່າຢູ່ປະເທດລາວເຮົານີ້ ບໍ່ມີໃຜຊ່ວຍເນາະພີ່ນ້ອງເນາະ. ຢູ່ປະເທດໄທ ຂ້ອຍຈະເວົ້າໄດ້ເລີຍວ່າ ຄົນທີ່ແບບວ່າ ຖ້າເຮົາໄປຮຽກຮ້ອງກັບເຈົ້າໜ້າທີ່ແລ້ວ ບໍ່ໄດ້ຮັບຄວາມເປັນທຳ ຫຼືວ່າຊ້ານະພີ່ນ້ອງ, ເດີນເລື່ອງຊ້າ, ຖ້າດຳເນີນການຕາມກົດໝາຍມັນຈະຊ້າ, ແຕ່ບາງທີມັນໃສ່ຄົນດັງ ໃສ່ຜູ້ທີ່ຮູ້ດ້ານກົດໝາຍ ຮູ້ໃນການຊ່ວຍເຫຼືອນະພີ່ນ້ອງ, ຮູ້ຈັກຜູ້ຫຼັກຜູ້ໃຫຍ່ແບບນີ້ຫັ້ນນະ ເລື່ອງມັນກໍຊິເດີນເລັວ ເຫັນບໍ່? ໃນແຕ່ລະເລື່ອງ ໃນແຕ່ລະເລື່ອງໃນປະເທດໄທເນາະພີ່ນ້ອງ, ຖ້າເຂົາໄປແຈ້ງຄວາມແລ້ວບໍ່ຄືບໜ້າ ເຂົາເຈົ້າກໍຈະໄປຮ້ອງສື່ ໄປຮ້ອງສື່ ແລ້ວກໍໄປຮ້ອງສື່ ແລ້ວກໍໄປຟ້ອງຄົນດັງ ຢ່າງເຊັ່ນເນາະ ສາຍໄໝຕ້ອງລອດ ພີກັນ ຈອມພະລັງ ແລ້ວກໍໃຜອີກແດ່? ໂອ້ ມີຫຼາຍເນາະພີ່ນ້ອງເນາະ, ມີອີກຫຼາຍຄົນເນາະ ທີ່ ຢ່າງເຊັ່ນ ຄົນລາວເຮົາມາໂດນນາຍຈ້າງຂົ່ມຂືນເອີຍ ໂດນນາຍຈ້າງຂົ່ມເຫງເອີຍ ເຂົາກໍໄປຮ້ອງສາຍໄໝຕ້ອງລອດ, ເຮົາກໍເຫັນຫຼາຍຄົນແລ້ວເນາະ ແລະ ບາງຄົນເຂົາກໍໄດ້ຮັບຄວາມເປັນທຳເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ. ແຕ່ວ່າຢູ່ລາວເຮົານີ້ນະ ຄົນລາວບໍ່ໄດ້ຮັບຄວາມເປັນທຳນີ້ນະ ເຈົ້າຊິໄປຮ້ອງ ຊິໄປຂໍຄວາມຊ່ວຍເຫຼືອຈາກໃຜເນາະພີ່ນ້ອງເນາະ. ອັນນີ້ກໍຄືທາງດ້ານການສື່ສານ ທາງດ້ານການໂຊຊຽວອີ່ຫຍັງ ຄົນລາວເຮົາສ່ວນຫຼາຍກໍທີ່ຖືກຄົນຈີນຄຸກຄາມ ຫຼືວ່າຄົນຈີນທີ່ເອົາລັດເອົາປຽບ ກໍຄືຈະເປັນຄົນບ້ານນອກທີ່ເຂົ້າເຖິງໂຊຊຽວບໍ່ໄດ້. ບາງຄົນເຂົາເຂົ້າເຖິງໂຊຊຽວໄດ້ ແຕ່ໂພສໄປແລ້ວກໍໂດນຄົນອື່ນວ່າໂນ່ນນີ້ນັ້ນເນາະພີ່ນ້ອງເນາະ. ເຂົາກໍເລີຍຢ້ານເນາະພີ່ນ້ອງ. ບາງທີໂພສປຸບ ອາດຈະມີເຈົ້າໜ້າທີ່ເນາະທັກໄປຫາ ເຂົາກໍຢ້ານ ແລ້ວເຂົາກໍລົບອອກໄປເນາະພີ່ນ້ອງ ປະມານນີ້ຫັ້ນນະ. ຈະບໍ່ມີໃຜຊ່ວຍເຫຼືອເນາະພີ່ນ້ອງເນາະ. ບໍ່ຄືຢູ່ປະເທດໄທເນາະພີ່ນ້ອງ ມີຄົນຊ່ວຍເຫຼືອຫຼາຍແຮງເນາະ. ຖ້າເຮົາບໍ່ໄດ້ຮັບຄວາມເປັນທຳຫັ້ນນະ ຖ້າເຮົາເຈີແບບວ່າຄົນທີ່ແບບວ່າອ້າງໂນ່ນອ້າງນີ້ຫັ້ນນະ ວ່າບໍ່ຮູ້ຈັກຜູ້ນັ້ນ ຮູ້ຈັກຜູ້ນີ້ ແລ້ວພໍເຮົາໄປຮ້ອງສື່ແບບນີ້ເນາະ ເຂົາຈະຢ້ານ ຮ້ອງຄົນດັງເຂົາຈະຢ້ານແບບນີ້ເນາະ ປະມານນີ້ເນາະພີ່ນ້ອງເນາະ. ບາງຄົນເຂົາກໍບໍ່ຢ້ານເນາະ ແຕ່ສ່ວນຫຼາຍແລ້ວເຂົາກໍຈະຢ້ານຫັ້ນແຫຼະເນາະ. ແຕ່ຢູ່ປະເທດລາວເຮົາ ຈະບໍ່ຄ່ອຍເຫັນຄົນທີ່ອອກມາຊ່ວຍເຫຼືອຄົນຈັ່ງຊີ້ຊະ ແຕ່ຊ່ວຍທາງດ້ານແບບວ່າ ຊ່ວຍແບບວ່າ ຢ່າງເຊັ່ນ ບ່າວຕຽງລາວກໍ ອັນນັ້ນຈະບໍ່ເວົ້ານຳພີ່ນ້ອງນະ ລາວກໍຊ່ວຍນັກບຸນອັນນັ້ນເນາະ ບໍ່ແມ່ນວ່າຊ່ວຍທາງດ້ານໃຫ້ຮັບຄວາມເປັນທຳຫັ້ນນະ ບໍ່ເຫັນເນາະ. ຢ່າງເຊັ່ນ ໄປຂ່າວ ໄປອອກຂ່າວ ແລ້ວກໍຖະແຫຼງຂ່າວ ຄືຢູ່ປະເທດໄທເນາະພີ່ນ້ອງ ເຮົາຈະບໍ່ເຫັນເນາະ ຢູ່ປະເທດລາວເນາະ. ຜູ້ໃດທີ່ເຫັນແດ່ເນາະ. ສຳລັບຂ້ອຍແລ້ວ ຂ້ອຍບໍ່ເຫັນຄົນທີ່ວ່າບໍ່ໄດ້ຮັບຄວາມເປັນທຳ ແລະ ອອກໄດ້ໄປຢືນຖະແຫຼງຂ່າວຢູ່ປະເທດໄທ ຈະບໍ່ຄ່ອຍເຫັນພີ່ນ້ອງ. ເປັນເພາະຫຍັງຈຶ່ງວ່າບໍ່ມີແບບປະເທດໄທເນາະພີ່ນ້ອງເນາະ? ຄືມີແບບປະເທດໄທນີ້ມັນດີເດ້ພີ່ນ້ອງ. ເປັນຫຍັງຈຶ່ງວ່າດີເນາະ? ຖ້າເຮົາບໍ່ໄດ້ຮັບຄວາມເປັນທຳຈາກເຈົ້າໜ້າທີ່ລັດຊະ ວ່າຊີ້ຊະເນາະພີ່ນ້ອງ, ເຮົາກໍສາມາດໄປຮ້ອງສື່ຜູ້ທີ່ເຂົາມີພາວເວີເນາະພີ່ນ້ອງ, ຜູ້ທີ່ແບບວ່າມີປະຊາຊົນໜູນຫຼັງຫຼາຍ. ແຕ່ຢູ່ປະເທດລາວເຮົາບໍ່ຄ່ອຍມີເດ້ ຄົນທີ່ແບບວ່າມີພາວເວີ ແລະ ມີປະຊາຊົນໜູນຫຼັງໃຫ້ຄົນນັ້ນໄປຮຽກຮ້ອງຄວາມເປັນທຳ ຫຼືວ່າໄປຊ່ວຍເຫຼືອຄົນທີ່ໂດນລັງແກ ໂດນຜູ້ມີອຳນາດລັງແກ ວ່າຊີ້ຊະນະພີ່ນ້ອງ. ສ່ວນຫຼາຍແລ້ວຄົນລາວເຮົານີ້ນະ ເວລາຖ່າຍຄລິບເຈົ້າໜ້າທີ່ອີ່ຫຍັງກໍແລ້ວແຕ່ເນາະພີ່ນ້ອງ, ສຸດທ້າຍແລ້ວກໍຄືເປັນຈັ່ງໃດ ອອກມາຂໍໂທດ ຮູ້ເທົ່າບໍ່ເຖິງການເນາະ, ກໍຄືໃສ່ຮ້າຍປ້າຍສີ, ສຸດທ້າຍແລ້ວກໍຄືເຂົ້າຕົວເອງເນາະພີ່ນ້ອງ, ທັງໆທີ່ເຮົາເວົ້າຄວາມຈິງເນາະ, ສຸດທ້າຍແລ້ວມັນກໍຈະຍ້ອນກັບມາຫາເຮົາ. ແຕ່ຖ້າເຮົາບໍ່ຍອມ ເຮົາກໍຈະໄດ້ຮັບ ອີ່ຫຍັງເອີ້ນວ່າ ໄດ້ຮັບຜົນກະທົບແນ່ນອນນະພີ່ນ້ອງເນາະ. ບໍ່ວ່າຖ້າຢູ່ໃນປະເທດລາວບໍ່ເສຍຊີວິດ ຫຼືວ່າ ໜຶ່ງບໍ່ຕິດຄຸກກໍເສຍ ໜຶ່ງບໍ່ເສຍຊີວິດກໍຕິດຄຸກ, ສາມນີ້ອາດຈະຢູ່ຕ່າງປະເທດເນາະ, ໜີອອກຕ່າງປະເທດ ຖ້າໜີໄດ້ເນາະ. ຖ້າຢູ່ໃນປະເທດລາວນະ ໜຶ່ງບໍ່ຕິດຄຸກ ກໍຕຸຍໄປເລີຍນະພີ່ນ້ອງ, ປະມານນີ້ຫັ້ນນະ ຢູ່ປະເທດລາວເຮົາ. ເພາະສະນັ້ນແລ້ວ ຄົນທີ່ຂ້ອຍກໍເຫັນຫຼາຍໆຄົນນະພີ່ນ້ອງ, ບາງຄັ້ງບາງຄາວນີ້ນະ ທີ່ເຂົາຖ່າຍມັນເປັນເລື່ອງຈິງຢູ່ແລ້ວ, ແຕ່ມັນກໍມີວິທີການຂອງມັນທີ່ເຮັດໃຫ້ມັນບໍ່ເປັນຄວາມຈິງເນາະພີ່ນ້ອງ. ອັນນີ້ຂ້ອຍຈະມາເວົ້າຢູ່ປະເທດລາວນະ, ກໍຄືຂ້ອຍໄປນີ້ ຂ້ອຍເວົ້າໄດ້ເລີຍນະ, ຄົນລາວສ່ວນຫຼາຍກໍຈະເຈີ, ແຕ່ມັນເວົ້າບໍ່ໄດ້ນະພີ່ນ້ອງ. ອັດຄລິບ ຖ່າຍຄລິບອີ່ຫຍັງເນາະ, ຖ້າເຈົ້າຖ່າຍຄລິບແລ້ວເຈົ້າໄປໂພສລົງໂຊຊຽວເນາະພີ່ນ້ອງ, ເຈົ້າໂດນທັນທີ, ເຂົາຕາມໄປເຖິງເຮືອນເຈົ້າແນ່ນອນເນາະ. ມື້ຕໍ່ມາເຈົ້າໄດ້ຂໍໂທດແນ່ນອນ, ຄືຂ້ອຍເຫັນຫຼາຍຄລິບແລ້ວເນາະ, ຄົນທີ່ຖ່າຍຄລິບຕຳຫຼວດແບບວ່າ ເຮັດລົດນີ້ຖືກຕ້ອງຕາມກົດໝາຍທຸກຢ່າງເນາະ, ສຸດທ້າຍເປັນຈັ່ງໃດ? ເສຍເງິນໃຫ້ຕຳຫຼວດ. ພໍເສຍເງິນໃຫ້ຕຳຫຼວດແລ້ວ ບັດນີ້ຖ່າຍຄລິບເວົ້າໂນ່ນນີ້ນັ້ນ ລະບາຍຄວາມໃນໃຈຫັ້ນແຫຼະເນາະພີ່ນ້ອງເນາະ. ເນື່ອງແລ້ວວ່າເຮົາກໍເຮັດຖືກກົດໝາຍທຸກຢ່າງ, ແຕ່ວ່າເຮົາຍັງເສຍເງິນໂນ່ນນີ້ນັ້ນເນາະ. ຄົນເຮົາມັນກໍປ່ອຍອອກມາ, ພໍປ່ອຍອອກມາລົງສື່ໂຊຊຽວປຸບ, ມື້ຕໍ່ມາກໍໄດ້ໄປຫ້ອງການປຸບ, ລ່າສຸດມາຂໍໂທດເນາະ. ມັນເປັນຈັ່ງຊີ້ເນາະພີ່ນ້ອງເນາະ. ເວົ້າປຸບ ມື້ຕໍ່ໄປມາຂໍໂທດ ຫຼືຜ່ານໄປສອງສາມມື້ກໍ ຖ້າຊ້າສຸດກໍນະ, ຖ້າໄວສຸດກໍຄືກະແສມັນແຮງ ກໍຄືມື້ນັ້ນປຸບ ມື້ທີສອງກໍໄດ້ອອກມາຂໍໂທດແລ້ວ. ຮູ້ເທົ່າບໍ່ເຖິງການ, ສິ່ງທີ່ເຮັດໄປນັ້ນໃສ່ຮ້າຍປ້າຍສີໃຫ້ກັບເຈົ້າໜ້າທີ່ຕຳຫຼວດ ອີ່ຫຍັງປະມານນີ້ຫັ້ນນະ, ເທົ່າທີ່ເຫັນເນາະ. ກໍຄື ເພາະສະນັ້ນແລ້ວກໍຄື ຂ້ອຍຢູ່ລາວຂ້ອຍກໍເຫັນຕະຫຼອດເນາະ, ກໍຄືຂີ່ລົດນຳພີ່ນ້ອງນີ້ກໍຊິເຫັນເນາະພີ່ນ້ອງ, ຍື່ນເງິນໃຫ້ຕຳຫຼວດຈົບ ໄປ. ແຕ່ຂ້ອຍບໍ່ເວົ້ານຳວ່າຢູ່ໃສເນາະ, ຍື່ນເງິນໃຫ້ຕຳຫຼວດປຸບ ເພິ່ນກໍຈັບປຸບ ໄປ. ໃບຂັບຂີ່ບໍ່ຕ້ອງຖາມຫາ, ຂໍແຄ່ມີແບັງ ມີໃບສີແດງໆ ໄປເລີຍ. ປະມານນີ້ເນາະພີ່ນ້ອງເນາະ. ອັນນີ້ກໍເວົ້າຫຼາຍກໍດຽວເພິ່ນວ່າຊິກ່າວຫາເນາະ, ກໍຄືຕຳຫຼວດບາງຄົນກໍດີ ບາງຄົນກໍບໍ່ດີເນາະພີ່ນ້ອງເນາະ. ຄືຂ້ອຍໄປເຮັດສຳມະໂນຄົວ ບາງຄົນເຂົາກໍດີກໍມີເນາະພີ່ນ້ອງ, ບໍ່ແມ່ນວ່າບໍ່ມີເນາະ. ບາງຄົນກໍເວົ້າມ່ວນ ບາງຄົນກໍ ໂອ້ໂຫ ເວົ້າໂນ່ນນີ້ນັ້ນເນາະ, ບ່າຍບ່ຽງໂນ່ນນີ້ນັ້ນ ໂອ້ໂຫ ປະມານນີ້ເນາະ. ແຕ່ບາງຄົນເຂົາກໍດີ ຍອມຮັບເນາະພີ່ນ້ອງເນາະ, ກໍເຂົາເວົ້າມ່ວນ ເຂົາຟັງໄດ້ ເວົ້າຊີ້ຊະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງເນາະ. ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງ. ກາບຂອບຄຸນ ແລະ ຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບ, ອາດຈະເວົ້າວົກໄປວົນມາກໍຂໍອະໄພເນາະພີ່ນ້ອງ, ແລ້ວກໍຂອບຄຸນ ແລ້ວກໍສະຫວັດດີເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ.